ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ ທາງຝັ່ງໄທຝັ່ງລາວເນາະ ທີ່ຕິດຕາມຮັບຊົມບ່າວກ້ອງໃນມື້ນີ້ເນາະພີ່ນ້ອງເນາະ. ມື້ນີ້ມາໄຖນາຊ່ອຍລຸງເນາະ ມື້ນີ້ກໍໄດ້ ເພາະວ່າມື້ວານລາວໄປໄຖຊ່ອຍເດ້ມື້ນີ້. ຂອງລາວກໍ ໂອ້ ກວ້າງຂວາງຫຼາຍເນາະ ແຕ່ໄຮ່ໃຫຍ່ພີ່ນ້ອງເອີຍ ໄຖຫວ່ານເລີຍເນາະ ໄຖຫວ່ານເລີຍ. ນາກໍເປັນນາແຕ່ກີ້ເປັນຮ່ອງ ເຂົາເອີ້ນນາຮ່ອງທາງບ້ານບ່າວກ້ອງເນາະ ນາຮ່ອງຂອງລາວນະ. ແຕ່ບ້ານຂອງນາບ່າວກ້ອງຢູ່ພຸ້ນ ເອີ້ນນານູນທາງນັ້ນນະເນາະ. ມື້ນີ້ກໍຂຶ້ນຈາກຕອນທ່ຽງເນາະ ກໍຊິມາຫາກິນເຂົ້າກິນນ້ຳນຳກັນເນາະ. ບໍ່ຮູ້ວ່າໃນບ້ານເພິ່ນເຮັດອີ່ຫຍັງກິນກັນເນາະ. ຫຼັກໆເລີຍອາຫານບ້ານເຮົາ ຕຳບັກຫຸ່ງ ແກງໜໍ່ໄມ້ເນາະ. ນີ້ແຫຼະພີ່ນ້ອງເອີຍ ບັນຍາກາດທຳມະຊາດບ້ານເຮົາເຮືອນເຮົາເນາະ. ມັນອາດຊິບໍ່ເລີດຫຼູເດີພີ່ນ້ອງເອີຍ ນີ້ ແຕ່ວ່າຍາມຝົນຍາມຫຍັງກໍພໍໄດ້ຢູ່ໄດ້ກິນນະ ພໍໄດ້ເຮັດໄດ້ຫາເນາະ. ນີ້ພີ່ນ້ອງ ໄປເບິ່ງກັບເຂົ້າກັບນ້ຳກັນຕອນທ່ຽງເນາະ ວ່າມີອີ່ຫຍັງແດ່ມື້ນີ້. ໄປຫາມາແລ່ນໆ ໂທລະສັບເອົາມາໄວ້ກ່ອນ. ມີອັນອີ່ຫຍັງເກາະ ຕຳບັກຫຸ່ງພີ່ນ້ອງ ຕຳເອງເດີ ເພາະວ່າຕຳຊື້ເຂົາມີໜອນເນາະ. ມື້ນີ້ມາເຮັດກິນເອງເນາະ ມື້ນີ້ກໍມີນະ ໝົກໜໍ່ໄມ້ ໝົກໜໍ່ໄມ້ ແໜມ ສົ້ມໄຂ່ເນາະ ເຂົ້າປຸ້ນເດີພີ່ນ້ອງເອີຍ. ແລ້ວກໍຜັກເມັກຜັກກັບເຮົາເນາະ ແລ້ວກໍທັງນະ ຈີ່ຊີ້ນຫຼອດເນາະ ເຮັດແນວກິນແບບບ້ານໆເຮົານີ້ແຫຼະພີ່ນ້ອງເອີຍ. ມັນບໍ່ໄດ້ມີຫຍັງຫຼາຍດອກ ເຮັດວຽກເຮັດງານເຮົາເມື່ອຍ ກິນຫຍັງກໍແຊບເນາະ. ອັນນີ້ກໍເປັນຖຽງຂອງປ້າເນາະ ອັນນີ້ມັນ ອັນນີ້ຍົກລ່ອງໄຖເອງພີ່ນ້ອງເອີຍ ຍົກລ່ອງໄຖເອງເນາະ. ເບິ່ງສາວນຸ້ຍລາວເຮັດກັບເຂົ້າກັບນ້ຳເນາະ ຈີ່ຊີ້ນຫຼອດ ປາດໂທ້ ເຫຼືອງອະລ່ອຍຢູ່ຫວາ. ເຫັດປວກອອກແລ້ວບັດດຽວນີ້ ໂອ້ ມີເຫັດປວກເດ້ພີ່ນ້ອງເອີຍ. ເປັນຕາແຊບເລີຍພີ່ນ້ອງ ກິນເຂົ້າໂຄກເຂົ້າປ່າ ເຂົ້າໄຮ່ເຂົ້ານາພີ່ນ້ອງເອີຍ. ເຮັດວຽກເມື່ອຍໆມາ ບ່າຍເນາະ ປະມານບ່າຍຕອນນີ້ເນາະພີ່ນ້ອງເນາະ. ຍ່າງຊີ້ນຫຼອດເນາະ ຊີ້ນແຫ້ງຊີ້ນຫຼອດນີ້ ບ້ານເຮົາເອີ້ນນີ້ພີ່ນ້ອງເອີຍ. ແຕກແລ້ວນາຍ ເບິ່ງໃຫ້ສາວນຸ້ຍລາວຍ່າງ ຍ່າງກໍຍ່າງແບບທຳມະຊາດບ້ານເຮົາພີ່ນ້ອງເອີຍ ຍ່າງໃສ່ໄມ້ຫີບ. ຍ່າງໃສ່ໄມ້ຫີບ ເພາະວ່າເຮົາບໍ່ໄດ້ຕຽມອຸປະກອນມາ ເພາະວ່ານອນບ້ານນະພີ່ນ້ອງເອີຍ. ມາແບບສຸກເສີນ ມາແບບຟ້າວໆຈັກໜ່ອຍເນາະ ມາກໍໄຖເລີຍເນາະ ລາວກໍໄດ້ ຟ້າວແລ້ວຟ້າວໄປຫາເຮັດແນວອື່ນ. ຖ້າປ້າມາກິນເຂົ້າຢູ່ເນາະ ບໍ່ແມ່ນລົ້ມຫົວດິກລົງໜອງແລ້ວເບາະ ຄັນມັນສູງຫຼາຍ. ເຈົ້າ 5 ເມັດຜູ້ຄັນກໍໄດ້ ຈະມາສູງຄັກແທ້. ກິ້ງລົງນະເສັດໂລດໃດ ຄັນກໍສູງໂພດເວີຍ ວ່າແຫຼະ ຄັນໜ້າຫ້ອງເນາະ ລົດກໍລົງຍາກ ຂຶ້ນຍາກອີກ ໂອ້ຍ ພີ່ນ້ອງເອີຍ ຄັນສູງຫຼາຍເນາະ ຄັນໜ້າຝາຍ ພີ່ນ້ອງເອີຍ ໜ້າຝາຍ ເພື່ອຊິໄດ້ ພີ່ນ້ອງເອີຍ ເຫື່ອແຮງຂອງລຸງຂອງປ້າເນາະ ຂອງເອື້ອຍບ່າວກ້ອງເນາະ ລາວໄປຫາເຮັດວຽກເຮັດງານຈາກຢູ່ໄທພຸ້ນເດ້ນີ້ ຫາເງິນໄທເນາະ. ຄັນຢູ່ບ້ານກໍບໍ່ໄດ້ ຄືຊິບໍ່ໄດ້ເຫັນໜ້າຕາແບບນີ້ດອກພີ່ນ້ອງເອີຍ ເພື່ອລາວຊິໄດ້ເນາະ. ໂອ້ຍ ອົດຫຼາຍ ຫາເງິນສາມຄົນພີ່ນ້ອງເອີຍ ລາວກໍໄດ້. ອັນໜຶ່ງເອື້ອຍກໍຢູ່ບ້ານ ເອີຍ ບໍ່ ຢູ່ກຸງເທບ ອັນນີ້ນ້ອງຊາລາໂມ ອັນນີ້ເພິ່ນນະ ອັນນີ້ກໍຖຽງເກົ່າຖຽງນາເພິ່ນ ບໍ່ໄດ້ພາກັນຢູ່ເນາະ ຫຼາຍປີແລ້ວນີ້. ປີນີ້ກຳລັງມາຢູ່ເນາະພີ່ນ້ອງເນາະ ບ່າວກ້ອງກຳລັງມາຢູ່ ລາວກໍມາຢູ່ ມາຊ່ອຍກັນ ອ້າຍເອື້ອຍນ້ອງກັນ ບໍ່ມີໃຜໄດ້ຊ່ອຍເຮົາດອກ ນອກຈາກອ້າຍເອື້ອຍນ້ອງເນາະພີ່ນ້ອງເນາະ. ອັນນີ້ກໍເປັນມັນລຸງຂ້າງໆນີ້ກໍໄດ້ ລາວຈະເຊົາເຮັດນາເນາະ ລາວໄປເຮັດນາລຸ່ມພຸ້ນ ມັນລາວກໍປູກກ່ອນເນາະ ກໍຖືກຝົນຖືກຫຍັງມັນກໍປົ່ງແດ່ລະພີ່ນ້ອງ ເບິ່ງຕິພຸ້ນ ປົ່ງແດ່ລະເດ້ພຸ້ນ ເຫັນບໍ່? ນາໂຕນີ້ກໍເປັນນາເຮືອ ລາວດຸດນີ້ກໍບັກຫຼາຍແສນເຕີບເດ້ນີ້ ແສນກວ່າເນາະ ດຸດນີ້ພີ່ນ້ອງ. ແຕ່ກ່ອນແພງ ແພງ ແພງຄັກແພງແດ່ ເພາະວ່າທັງດຸດທັງເບີກນະພີ່ນ້ອງ ມັນເລີຍແພງເນາະ. ອັນນີ້ກໍເປັນທັງດຸດທັງເບີກຄືກັນເນາະ ເບິດຫຼາຍຄືກັນເນາະ ເພາະວ່າບ້ານເຮົາມັນຍັງແພງຢູ່ເນາະພີ່ນ້ອງ. ເຂົາເຮັດທາງທ່ຽວໃຫ້ນຳໃຫຍ່ໂກກາເນາະ ເຫຼືອແຄ່ພິກພື້ນດິນເນາະ ໃຫ້ມັນເປັນບ່ອນທຳມາຫາກິນແບບຮອງຮັບໄດ້ທຸກປີເນາະ ທຸກອາການບ້ານເມືອງເຮົາ ເຂົາແຕ່ວ່າປັບແກ້ໄດ້ເນາະ ເຮັດໜອງສະໃຫຍ່ໆ ເພາະວ່າໜອງສະກະໜ້ານູນນະພີ່ນ້ອງ ມັນບໍ່ຄ່ອຍຢູ່ນ້ຳກໍໄດ້ເນາະ. ນອກຈາກເອົາຜ້າດຳໃຫຍ່ ໂອ້ ກໍຕ້ອງລົງທຶນຫຼາຍອີກເນາະພີ່ນ້ອງເນາະ. ເຮົາກໍພໍໄດ້ຖູໄດ້ໄຖ ຕົ້ນທຶນຊີວິດເຮົາກໍໄດ້ ພໍໄດ້ຢູ່ໄດ້ກິນຊ່ຳນີ້ແຫຼະພີ່ນ້ອງເອີຍ. ນີ້ ເຫັນບໍ່ ນາກໍຄັນວ່າດຳໄດ້ຫຼາຍອີ່ຫຼີ ຄັນວ່າດຳນະພີ່ນ້ອງ. ອັນນີ້ປີນີ້ມັນເບີກໃໝ່ ດຸດໃໝ່ເນາະ ບຶກໃໝ່ ເອີຍ ດຸດໃໝ່ ເບີກໃໝ່ ມັນກໍເລີຍແບບຍັງລົມ ດິນລົມເນາະ. ມື້ນີ້ວ່າຊິໄຖກັບລາວໄດ້ຈັກໄຮ່ພີ່ນ້ອງເອີຍ ເຫຼືອປະມານສີ່ໄຮ່ຕອນນີ້ເນາະ ເຫຼືອສີ່ໄຮ່ເນາະ ເຫຼືອສີ່ໄຮ່ ໄຮ່ໃຫຍ່ພຸ້ນແຫຼະ. ຄັນແຕ່ລະຄັນສູງຊິບຫາຍເລີຍເນາະ ເພາະວ່າກິ້ງຕົກລົງກໍເກືອບບໍ່ຕາຍກັບຄາງເຫຼືອງນະພີ່ນ້ອງເອີຍ ສູງໂພດເວີຍເນາະ. ລູກເຂີຍຈະຈົ່ມເວີຍເນາະ ຄັນສູງຫຼາຍ ເອົາລົດຂຶ້ນຍາກເນາະ. ເອົາ ພີ່ນ້ອງເອີຍ ນີ້ແຫຼະ ບ້ານເຮົາມາຮ່ວມໜ້າຮ່ວມຕາກັນກິນເຂົ້າ ພີ່ນ້ອງເອີຍ ໄດ້ເວລາແລ້ວ. ເອົາ ມື້ນີ້ກໍບັນຍາກາດດີໆ ບໍ່ຮ້ອນປານໃດ ມື້ນີ້ມີອາກາດລົມພັດເຢັນດີມື້ນີ້. ນີ້ແນວຢູ່ແນວກິນກັບພີ່ນ້ອງຮ່ວມໜ້າຮ່ວມຕາກັນນີ້ແຫຼະ ເຫັນບໍ່ ມີຕຳໝາກຫຸ່ງ ມີໝົກໄກ່ເນາະ ມີແຈ່ວ ມີຫຍັງ. ມາ ອັນນີ້ເຈົ້າຂອງນາເພິ່ນເດ້ນີ້ ຍ່າງຜ່ານໜ້າປຶບແລ້ວເດ້. ນີ້ແຫຼະພີ່ນ້ອງ ມາ ດຽວບ່າວກ້ອງຂໍອະນຸຍາດກິນເຂົ້າກິນນ້ຳກ່ອນເດີພີ່ນ້ອງເດີ ກິນນຳກັນກ່ອນ ກິນນຳກັນ. ເອົາແລ້ວ ຕຳບັກຫຸ່ງ ນ້ຳຕານເດ້ນີ້ ຕຳບັກຫຸ່ງ ຕ້ອງລ້າງດອກ ກິນໂລດ. ເອົາ ພີ່ນ້ອງເອີຍ ນີ້ແນວກິນ ກິນເປັນຕາແຊບແທ້ ແຊບແລ້ວເນາະ. ຍຳຫຍັງ? ກຽບໝູຜູ້ໃດ ອີຊາຍບໍ່? ນ້ຳມັນແມ່ຜູ້ເທດນີ້ ກວ່າມຶງທອດກຽບໝູມື້ວານນີ້. ມຶງກໍທອດຫັ້ນແຫຼະ. ມາພີ່ນ້ອງມາ ອັນປະຊານລາວຈົ່ມຢູ່ມື້ເຊົ້ານີ້ ລາວເທຖິ້ມແລ້ວວ່າ. ເອົາມາພີ່ນ້ອງມາ ນີ້ແຫຼະ ມາພີ່ນ້ອງມາ ປັ້ນເຂົ້າຄຳໃຫຍ່ໆນີ້ ກິນນຳກັນເນາະ. ຕຳບັກຫຸ່ງພີ່ນ້ອງ ຕຳບັກຫຸ່ງບ້ານເຮົາ ຕຳບັກຫຸ່ງບ້ານເຮົາ. ເອົາ ຄຸຍຄຳໃຫຍ່ນະ. ເຮັດຄືມັນຕິນາຍ ຈະໄດ້ເລີກອັນ ແຕ່ຜັກນອກນີ້ແຫຼະ ດີນີ້ ກະຢ່າມັນແລ້ວຜາຍ. ຜັກນອກ ຄືເຄັມແທ້. ໂອ້ ຫອມ. ແຊບຢູ່ພີ່ນ້ອງ ເຄັມ ແຊບພີ່ນ້ອງ ພີ່ນ້ອງ ເຄັມ. ແຊບແລ້ວເມື່ອຍ ເຮັດວຽກເມື່ອຍ. ຍ່ຽງໄປເລີຍ ຍ່ຽງໄປເລີຍ ຍ່ຽງມານີ້ ຍ່ຽງມານີ້ ຍ່ຽງມາພີ້. ມາປັດຫຍັງກ່ອນວະ? ຮະ? ເອົ້າ ກະຫາກະເຫັນເນາະ. ມາພີ່ນ້ອງ ມາ ມາ ບ່າວກ້ອງຂໍກິນເຂົ້າເດີພີ່ນ້ອງເດີ. ພີ່ນ້ອງເອີຍ ມາເບິ່ງຫຼານຊາຍບ່າວກ້ອງເນາະ ກິນເຂົ້າຈັ່ງມັນເຮັດຄັກ ຕຳບັກຫຸ່ງແດງໆເດ້. ໂອ້ຍ ກະເຈົ້າເຮັດ. ກິນ ໂອ້ ຈະມັນກິນໄດ້ເນາະ ແຊບບໍ່ລະ? ແຊບ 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 ແຊບບໍ່? ຜູ້ໃດເຮັດນີ້? ແມ່ນຸ້ຍ ແມ່ນຸ້ຍ. ໂອ້ຍ ເຮັດຄັກເວີຍ. ເອົາເຂົ້າບໍ່ນີ້? ຈ້ຳເຂົ້າບໍ່? ໃສ່ເຂົ້າປຸ້ນໃຫ້ອີກ ຈັດໄປລະ. ໂອ້ຍ ພີ່ນ້ອງເອີຍ ຫຼານຊາຍບ່າວກ້ອງເຮັດຄັກຂະໜາດເລີຍ. ຫຼິ້ນຂີ້ຕົມເບິດມື້ມື້ນີ້ ແຫຼເບິດເລີຍ ຈ້ຳໝົດແຫຼະ. ຫຼັງເຫຼືອມາໆ ອຸ້ຍ. ເອົາອອກມາເບິດໄປນັ່ງ. ໂອ້ຍ ມືຕ່ວຍ ຕ່ວຍຊິດ ໂອ້ຍ ຈະມັນກິນເປັນຄັກເນາະ. ໂອ້ຍ ມັນກິນເປັນຕາແຊບອີ່ຫຼີເວີຍ. ເອົາຜັກອັນນັ້ນ ຜັກນອກກັນໃສ່ລູກ. ໂອ້ຍ ກິນເປັນຕາແຊບອີ່ຫຼີພີ່ນ້ອງເອີຍ ຫຼານລາວ ມັນກິນຄັກກິນແນ່. ກິນຜັກຢູ່ບໍ່? ໃສ່ຜັກບໍ່? ໃສ່ຜັກບໍ່? ຕັດເຜັດບໍ່? ຕັດເຜັດ. ເອົານ້ຳ ນ້ຳ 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 ເລັວ ນ້ຳ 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 ເລັວ ເລັວ. ນີ້ແຫຼະ ກິນໄດ້ນະນີ້ ມັນຈັ່ງແຂງແຮງ. ໂອ້ຍ ຢ່າເຊົາກິນ. ສຸດຍອດເລີຍພີ່ນ້ອງເອີຍ. ເອົ້າ ກິນເຂົ້າກິນນ້ຳແລ້ວກໍພີ່ນ້ອງເອີຍ ພັກຜ່ອນຢ່ອນໃຈຈັກໜ່ອຍ ພາກັນລົງໄຖລົງຄາດບັດນີ້ ເຫຼືອສີ່ໄຮ່. ໄຮ່ບໍ່? ເອົາແຄ່ນີ້ເພິ່ນວ່າ ເພິ່ນວ່າໄທໄດ໋ ລູກໄທໄດ໋ນະພີ່ນ້ອງເອີຍ. ພໍ່ເພິ່ນຢູ່ໄທບໍ່ໄດ້ ພໍ່ເພິ່ນກໍໄດ້. ໂອ້ຍ ຂອງຂຶ້ນແລ້ວ ຂອງຂຶ້ນ ຂອງຂຶ້ນ. ເອົານ້ຳໃຫ້ເລີຍ ເອົາເລີຍລະ ກິນ. ໂອ້ ຂອງຂຶ້ນ. ໂອ້ຍ ຫຼານ ຫຼານບ່າວກ້ອງຂອງຂຶ້ນພີ່ນ້ອງເອີຍ. ສັກຢັນວ່າ ຢ່າໂລດ ຂອງຂຶ້ນ ເຜັດແຮງ. ອັນນີ້ມັນນ້ຳແຂງ ທັງເຜັດທັງແຊບບໍ່ລະ. ເອົາ ພີ່ນ້ອງຄັບ ນຳກັນນະ ກິນເຂົ້າກິນນ້ຳແລ້ວ ແລ້ວກໍ ເອົາມາ ເອົາມາ ຕໍ່ພຸ້ນແຫຼະ ຈັກໜ້ອຍກໍໄດ້ ລົງຝັ່ງພຸ້ນ ເຫຼືອສີ່ໄຮ່. ດຽວບ່າວກ້ອງກໍຊິຫວ່ານເຂົ້າຊະກ່ອນ ຫວ່ານແລ້ວກໍໃຫ້ລຸງລາວໄປໄຖທາງໜ້າ ວ່າລາວຊິລົງໄດ້ບໍ່ ມັນລົມ. ຖ້າແຕ່ຝົນຕົກຈັກໜ້ອຍພີ່ນ້ອງເອີຍ. ເອົາ ໄປຈັດການພີ່ນ້ອງເອີຍ ຈັກໜ້ອຍ ພັກຜ່ອນກັນຈັກໜ້ອຍກ່ອນເນາະ. ໃຄແຕ່ວ່າຝົນຕົກຮ່ຳເຂົ້າຮ່ຳນ້ຳຮ່ຳມັນໃຫ້ຈັກໜ້ອຍພີ່ນ້ອງເອີຍ. ໂອ້ ເອົາ ໂອເຄພີ່ນ້ອງ ເອົາ ພີ່ນ້ອງ ມື້ນີ້ກໍຈົບລະດູການການໄຖນາເນາະ ມື້ນີ້ເນາະ. ມື້ນີ້ມາຊ່ອຍລຸງຊ່ອຍປ້າລາວເນາະ ມື້ນີ້ກໍຈົບສິ້ນກັນເນາະ. ມື້ນີ້ໄຖ 10 ໄຮ່ພີ່ນ້ອງ ແຕ່ເມື່ອວານນີ້ໄຖຂອງບ່າວກ້ອງນະ 3 ໄຮ່ ຈົນຮອດທຸ່ມໜຶ່ງເມື່ອວານນີ້ນະ. ແຕ່ມື້ນີ້ຮອດ 4 ໂມງ ມື້ນີ້ນະ 4 ໂມງແລ້ວນະ. ໂອ້ຍ ມັນຕ່າງກັນອີ່ຫຼີ ບໍ່ແມ່ນຫຍັງ ເມື່ອວານນີ້ຝົນຕົກພີ່ນ້ອງເອີຍ ຝົນຕົກລິນແລ້ວລົງບໍ່ໄດ້ ພາກັນນອນຫຼັບຮອດ 4 ໂມງ 5 ໂມງວານນີ້ນະ. ເມືອຄ່ຳຕິເມື່ອວານນີ້ເນາະພີ່ນ້ອງເນາະ. ເອົາ ມື້ນີ້ຈົບເລີຍເດີພີ່ນ້ອງເອີຍ. ລຸງລາວກໍປ່ຽນລໍ້ປ່ຽນຫຍັງເນາະພີ່ນ້ອງເນາະ. ໂອ້ຍ ແລ້ວກໍມີແຮງແລ້ວພີ່ນ້ອງເອີຍ ເຮັດຫຍັງກໍເຮັດໄດ້ແລ້ວບັດຕານີ້ ບໍ່ຕ້ອງວ່າຕິດອັນຕິດອັນນີ້ເນາະ. ນີ້ທີ່ທາງຂອງລາວ ໄຮ່ນາກໍ ໂອ້ 10 ກວ່າໄຮ່ພຸ້ນລະພີ່ນ້ອງ ມີແຕ່ໄຮ່ໃຫຍ່ໆເນາະ ໄຮ່ໃຫຍ່ໆ. ທາງພຸ້ນກໍເປັນໜອງສະລາວເນາະ ເປັນນາເບີກໃໝ່ພີ່ນ້ອງ. ທາງນີ້ເປັນສວນ ທີ່ທາງລາວຍັງຫຼາຍພີ່ນ້ອງຄັບ. ທາງລາວເຮົານີ້ ຄົນລາວເຮົາ ທີ່ທາງທຳມາຫາກິນນີ້ຫຼາຍຄັກອີ່ຫຼີເດ້ເນາະ ເວົ້າຕາມຄວາມຈິງ ທີ່ທາງຫຼາຍອີ່ຫຼີເນາະ. ແລ້ວແຕ່ຄົນຊິດຸ ແລ້ວກໍມີຕົ້ນທຶນເນາະພີ່ນ້ອງເນາະ. ຂໍອະນຸຍາດຖ່າຍອັນປົກຈັກໜ້ອຍເນາະ ທີ່ທາງລາວຫຼາຍເນາະ ແຕ່ກໍບໍ່ຫຼາຍສູ້ຂອງບ່າວກ້ອງເພິ່ນວ່າເນາະ. ຂອງຂ້ອຍຫຼາຍບໍ່ປ້າ? ຫຼາຍແຫຼະລາວວ່າ ຄັນເຮັດເບິດເດ້ ເຮັດເບິດບໍ່ມີປານີ້ ຂ້ອຍຊິໄດ້ປານີ້ແຫຼະ. ຊິໄດ້ປາໄດ້ ໃຫ້ແປນເຮົາບໍ່ມີພື້ນລົງເຕົາເດ້ບັດນີ້ ອັນເອົາອອກຫຼາຍເນາະ. ອັນອີນີ້ເພິ່ນກະອີຫຍັງ ເຮັດຂອງເຈົ້າຂອງລະຍ່າງຊົງຄື ໄປຫວ່ານເຂົ້າຊ່ອຍບ່າວກ້ອງບັດນອນນະ ບ້ຽນຊ້າຍບ້ຽນຂວາຢູ່. ເອົາ ພີ່ນ້ອງ ມື້ນີ້ກໍແລ້ວແລ້ວແຫຼະ ດີໃຈແຫຼະເນາະ. ລາວກໍຊິໄດ້ໄປຫາເງິນຫາຄຳຫາຫຍັງຂອງລາວ. ອັນນີ້ຍົກລ່ອງເອງພີ່ນ້ອງເອີຍ ນີ້ ເອົາລົດໄຖ ລົດໄຖນ້ອຍນີ້ ລົດໄຖອີແຕັກນີ້. ຕອນເຮົາກໍຫວ່ານພີ່ນ້ອງ ໄຖແລ້ວເຮົາກໍຫວ່ານເລີຍເດ້ ຈັ່ງຄາດພີ່ນ້ອງ ໄຖອີກ ໄຖແລ້ວຫວ່ານ ແລ້ວກໍຈັ່ງຄາດກົບເລີຍບັດນີ້. ວັນນີ້ 10 ໄຮ່ເນາະພີ່ນ້ອງເນາະ ໄຮ່ໃຫຍ່ໆນັ້ນແຫຼະເນາະ ບໍ່ແມ່ນໄຮ່ນ້ອຍໆເດ້ເນາະ. ອັນນີ້ກໍຖຽງລາວ ບໍ່ພາກັນຢູ່ດອກ ພາກັນນອນບ້ານເບິດທຸກຄົນເນາະ ພາກັນນອນບ້ານເບິດທຸກຄົນ ເພາະວ່ານອນບ້ານມັນສະດວກ ແລ້ວກໍນອນນາ ບໍ່ມີໃຜນອນນາເນາະ ເຂດນີ້ ເຂດບ່າວກ້ອງມັນເປັນນາໂນນເນາະ ນາໂນນ ມັນບໍ່ມີຄົນມາຢູ່ເນາະ ຄົນກໍນອນຢູ່ບ້ານເບິດທຸກຄົນເນາະ ສະດວກສະບາຍເຂົາເຈົ້າວ່າ. ແລ້ວບ່າວກ້ອງກໍຂໍອັນ ຈົບພຽງເທົ່ານີ້ເນາະ ມື້ນີ້ພີ່ນ້ອງເນາະ ເພາະວ່າ ຮະ ໄປນອນນານີ້ ງານມັນຈົບກ່ອນເດ້. ໂອ້ຍ ຄັນຝົນຕົກຊິໄປກັນໃຫ້ດອກ ອຶ່ງນະ ຊິເອົາຈັກໂລ? ຍ່າງເມືອເຈົ້າຂອງ ຄັນເອົາ 10 ໂລ ໜັກໂລດເດີເນາະ ພີ່ນ້ອງເນາະ. ເອົາ ພີ່ນ້ອງ ໂອເຄເນາະ ພີ່ນ້ອງເນາະ ຝາກຕິດຕາມບ່າວກ້ອງນຳເດີ ພີ່ນ້ອງຄັບ. ຝາກກົດໄລ ກົດຄອມເມັນ ໃຫ້ຄວາມຄິດເຫັນເນາະ ພີ່ນ້ອງຄິດເຫັນຈັ່ງໃດເນາະ ແວະວຽນໃຫ້ກຳລັງໃຈບ່າວກ້ອງນຳເດີ ພີ່ນ້ອງເດີ.